ທັງໝົດ 16,500,000 ທຸກຄົນ. ອາໂລ ເຈົ້າ ໂອນແລ້ວເດີ ໂອນແລ້ວເດີ ໂອນແລ້ວ ໂອນແລ້ວບໍ່? ເອົາເທົ່າໃດນະ? ຂອບໃຈຄັບ ໂອນ ເບິ່ງ ເຮົາສົ່ງໃຫ້ແລ້ວ. ຂອບໃຈ ຂອບໃຈ. ໂອເຄ ໂອເຄ ເອົາ ຂອບໃຈເຊັ່ນກັນ. ໂດຍ ມີຫຍັງ ໂດຍ ມີຫຍັງໂທຫາເດີ ມີວຽກມີງານ. ໂອເຄ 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 ອ້າຍ ໂອເຄ. ສຳເລັດທຸກຄົນເອີຍ ໂອນເປັນທີ່ຮຽບຮ້ອຍ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມບ່າຍໆນະ. ຕອນນີ້ບ່າວສັນຍາກໍໄດ້ມາອັບເດດວັດບ້ານສະໜາມໄຊຄືເກົ່າຄືເດີມທຸກຄົນເອີຍ ເພາະວ່າພາລະກິດຂອງເຮົາຍັງບໍ່ແລ້ວເທື່ອທຸກຄົນ. ມື້ນີ້ບ່າວສັນຍາໄດ້ມາເອົາໄຟຟ້າທຸກຄົນ ກໍຄືໄຟຟ້າຊິເອົາເຂົ້າກຸຕິ ກຸຕິທີ່ເຮົາເຮັດສຳເລັດຫັ້ນນະທຸກຄົນ ກໍຄືກຸຕິນີ້ສຳເລັດແລ້ວທຸກຄົນ ສຳເລັດໄປ ເວົ້າງ່າຍໆວ່າໄດ້ 90% ແລ້ວທຸກຄົນ ກຸຕິຫັ້ນນະ. ແລະທັງອັນຊາວບ້ານວ່າຢາກໄດ້ໄຟ ກໍເລີຍວ່າມື້ນີ້ເຮົາໄດ້ມາເອົາໄຟເຂົ້າວັດທຸກຄົນເອີຍ. ກໍຄືຟືນໄຟນີ້ເຂົາເຈົ້າເອົາມາແຕ່ຫຼັກໂຕນັ້ນທຸກຄົນ ເຮັດກົງເຕີຢູ່ຫັ້ນເລີຍນະ. ລາຄາກໍປະມານຢູ່ອັນ 16,500,000 ກີບທຸກຄົນເອີຍ. ອັນນີ້ກໍຈະເປັນເງິນແມ່ບ້ານວົງສາຈາກ USA ທຸກຄົນ ກໍຄືເຂົາເຈົ້າເອົາຈາກເສົາໄຟໂຕນັ້ນ. ບ່າວສັນຍາຊິໄປໃຫ້ເບິ່ງກົງເຕີໃໝ່ທຸກຄົນ. ນີ້ທຸກຄົນ ອັນນີ້ຍັງບໍ່ທັນໄດ້ໃຊ້ງານເທື່ອນະທຸກຄົນ. ນີ້ ອັນນີ້ຈະເປັນກົງເຕີໃໝ່ນະ ທີ່ດຶງໄປພຸ້ນ. ເສົານີ້ເຂົາເຈົ້າຕັ້ງເຫິງປານໃດແຫຼະ? ສາມມື້ນີ້ແຫຼະ ສາມມື້ ແຕ່ວ່າສາຍໄຟນີ້ເຂົາເຈົ້າມາດຶງກີ້ນີ້. ແມ່ນ. ຕອນນີ້ເຂົາເຈົ້າຍັງຕິດຕັ້ງຢູ່ພຸ້ນທຸກຄົນ ຕິດຕັ້ງໄຟ ກໍຄືຈາກນີ້ໄປຫາພຸ້ນກໍໄກພໍສົມຄວນທຸກຄົນເອີຍ. ສາຍໄຟນີ້ມັນກໍຍາວພໍສົມຄວນໄດ໋. ລາຄາ 16,500,000 ກີບທຸກຄົນເອີຍ. ນີ້ເສົາເຫຼັກທຸກຄົນ ນີ້ທຸກຄົນ ຈະເປັນເສົາເຫຼັກ ເສົາບັກໃຫຍ່ເລີຍນະທຸກຄົນ. ໂອ້ ເຂົາເຈົ້າຈະເທຊີມັງ ເທຊີມັງຂຸດລົງນີ້ເລິກປານໃດນີ້ຫະ? ຈັກເດີ ຂ້ອຍກໍບໍ່ໄດ້ເບິ່ງ. ໂອ້ ໜ້າຈະປະມານ 50 60 ເຊັນທຸກຄົນເອີຍ ຄິດວ່າ. ບ່າວສັນຍາຍັງບໍ່ໝັ້ນໃຈ ກໍຊິໄປຖາມທາງອັນນັ້ນ ຖາມຫົວໜ້າ ຫົວໜ້າເພິ່ນທຸກຄົນເອີຍ. ໂອ້ ມີຢູ່ໜຶ່ງເສົາ ສອງເສົາ ສາມເສົາ ສີ່ເສົາທຸກຄົນ ພໍດີຮອດອັນກຸຕິເລີຍນະ. ນີ້ທຸກຄົນ ມາດຕະຖານເລີຍນະ ເສົານີ້ ສາມເສົາໂຕນີ້ ສາມເສົາ ເສົາບັກໃຫຍ່ເລີຍເນາະ. ປາດໂທ້ ທຸກຄົນເອີຍ ໂອ້ ແຕ່ບໍ່ຮູ້ວ່າເຂົາເຈົ້າຕິດຕັ້ງແລ້ວຫຼືຍັງທາງນັ້ນ ເພາະວ່າດອກຟືນດອກໄຟນີ້ເຂົາເຈົ້າກໍຊິຕິດຕັ້ງໃນມື້ນີ້ເລີຍເດ້ທຸກຄົນ. ຕິດຕັ້ງແລ້ວຮຽບຮ້ອຍ. ໂອ້ ເພິ່ນຕິດຕັ້ງແລ້ວແຫຼະ ແລ້ວ ຍັງແຕ່ບໍ່ທັນເປີດໄຟມາ ມີແຕ່ເປີດໄຟ. ໂອ້ ງາມເລີຍທຸກຄົນເອີຍ ໃສ່ສີເປັນທີ່ຮຽບຮ້ອຍ. ບໍ່ໄດ້ໃສ່ສີຕັດບໍ່ນີ້ຫະ? ໃສ່ຫັ້ນແຫຼະ ຍັງບໍ່ທັນໃສ່. ໂອ້ ຍັງບໍ່ທັນໃສ່ສີຕັດ ແອວມັນຍັງບໍ່ທັນໃສ່. ອໍ ໂດຍ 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 ໂດຍ. ເອົາ ສະບາຍດີເດີອ້າຍເດີ. ໄປໄດ້ຕິດຕັ້ງແລ້ວລະບໍ່ນີ້ຫະ? ໂອ້ ໃສ່ດອກຟືນດອກໄຟແລ້ວເດ້ທຸກຄົນເອີຍ. ມີແຕ່ແລ່ນສາຍໄຟ ມີແຕ່ແລ່ນສາຍໄຟ. ດຶງແລ້ວລະເນາະ ດຶງກີ້ນີ້ບໍ່ນີ້ຫະ? ດຶງຂອງເສົານີ້. ອໍ ສຸດເຄັ່ງລະບໍ່ອ້າຍ ອັນນີ້ຫະ? ຄືວ່າຍັງຍານໆໜ້ອຍໜຶ່ງ. ເຄັ່ງໄດ້ເຕັມທີ່ເລີຍ ເຄັ່ງເຕັມທີ່ແລ້ວອັນນີ້ຫະ. ມັນ ອັນນີ້ເຮົາຕ່ຳເດ້. ໂອ້ ໂຕນີ້ມັນຕ່ຳເນາະ. ແມ່ນ ລວດມັນຕ່ຳທຸກຄົນ. ດອກໄຟນີ້ມີຈັກດອກອ້າຍນີ້? ສາມ ມີສາມດອກ ໜຶ່ງ ສອງ ຢູ່ໃນນີ້ທຸກຄົນ ສອງ ສາມ ນີ້ກໍຄືຢູ່ຫ້ອງນ້ຳນີ້. ໂອ້ ຫ້ອງນ້ຳນີ້ກໍ່ແລ້ວບໍ່ນີ້ຫະ? ສາມນີ້ເດ້ ສາມໂຕໃດ? ບ່ອນເກາະນີ້. ໂອ້ ບ່ອນເກາະນີ້. ໂອ້ ນີ້ເດ້ ມີສາມທຸກຄົນເອີຍ ນອກໃນ ແລ້ວກໍຢູ່ນອກນີ້ ມີສາມດອກນະ. ແຕ່ວ່າຫ້ອງນ້ຳນີ້ເຮົາຕ້ອງໄດ້ຊື້ໃສ່ເອງອີກແລ້ວເນາະ. ແມ່ນ ຊື້ແລ້ວ. ອັນນີ້ສີ ອັນນີ້ຍັງບໍ່ທັນໃສ່ສີຕັດບໍ່ນີ້ຫະ? ບໍ່. ໂອ້ ແນມແຕ່ໄກກໍຄືສີຜ້າສະໂຫຼງເລີຍທຸກຄົນເອີຍ ເຮັດອ່ອງຕ່ອງຢູ່. ຂ້ອຍໂທຫາເຈົ້າບໍ່ຕິດ ໂທໃດກໍບໍ່ຕິດ. ເອົາແລ້ວ ແນວໃດວະອ້າຍນີ້ວະ? ຕິດແລ້ວ ຄືມັນບໍ່ມີສັນຍານເດ້. ອໍ ໜ້າຈະໂທບອກກັນແດ່ ຂຶ້ນແລ້ວເດີວະ. ພວກນາຍກໍວ່າຊິໄດ້ມາຮອດພີ້ 10 ໂມງ. ແມ່ນ ນ້ອງຫາຄາວຽກ ແລ້ວກໍເລີຍວ່າ ເອົ້າ ຢູ່ກ່ອນວະ ແລ້ວກໍໂທຫາໃຜກໍບໍ່ຕິດ. ສຸດທ້າຍຈັ່ງໄດ້ອັນເຫັນໂທມາ ຈັ່ງວ່າຂຶ້ນແລ້ວວະ. ໂອ້ ກໍດີຄືກັນທຸກຄົນເອີຍ ເຮົາມາກໍພໍດີທັນເພິ່ນອັນຕໍ່ເລີຍ. ເປັນໃດອ້າຍ ສາຍໄຟແຕ່ພຸ້ນມາພີ້ໝົດຈັກຮ້ອຍ? ສາຍໄຟບໍ່? ແມ່ນ. 200 220 ຊິສາຍໄຟ ສາຍໄຟ 220 ແມັດ 220 ແມັດ ພໍດີຮອດກຸຕິນີ້ ແຕ່ວ່າສາຍເຮົາຊື້ເປັນໂຄ້ງໃຫຍ່ເລີຍ ໂຄ້ງ 400 ໂອ້ ໂດຍ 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 ໂຄ້ງ 420 ອໍ ອັນນີ້ສາຍມັນບໍ່ເຖິງບໍ່ຕອນນີ້? ແມ່ນໆ ບໍ່ເຖິງເລີຍ ສາຍບໍ່ເຖິງທຸກຄົນ ສາຍບໍ່ເຖິງອັນກົງເຕີ ບໍ່ເຖິງໝົງກະດານ ໝົງກະດານໄຟ ກໍຫັ້ນແຫຼະ ໝົດແລ້ວ ຄິດວ່າຍັງອີກຈັກຊົ່ວໂມງຈັ່ງຊິແລ້ວນີ້? ນີ້ບໍ່? ໂດຍ ປະມານຊົ່ວໂມງ ປະມານຊົ່ວໂມງໜຶ່ງເນາະ ໃຊ້ເວລາປະມານໃດ ແມ່ນ ກະດົນພໍສົມຄວນທຸກຄົນ ເພາະວ່າເພິ່ນຍັງຊິໃສ່ອັນ ແລ່ນສາຍໄຟ ແລ່ນສາຍໄຟ ເພື່ອຊິຫຍິບຊິຫໍ່ມາເນາະ ແມ່ນໆ ມີກີບມີຫຍັງ ເປັນຈັ່ງໃດສີ ອັນທີ່ວ່າເຂົາເຈົ້າຕິດໜີ້ຖັງໜຶ່ງ ເຂົາເຈົ້າມາໃຫ້ແລ້ວ? ເອົາມາຈະໃຫ້ແລ້ວ ໂອ້ ມາໃຫ້ ແລະ ແລະອີ່ສັງເຂົາເຈົ້າມາໃຫ້ໃໝ່? ມາໃຫ້ໃໝ່ ມີແຕ່ດິນບລັອກ ອັນນີ້ ໂອ້ ຊ່ອງລົມ ດິນບລັອກກັບຊ່ອງລົມ ແມ່ນ ເພາະວ່າມີບິນມາທຸກຄົນ ບ່າວສັນຍາກໍຍັງບໍ່ໄດ້ເບິ່ງ ເຮົາຍັງຢູ່ພູຢູ່ຜາ ເບິ່ງ ຊິເບິ່ງບິນເພິ່ນກ່ອນວ່າມີຫຍັງແດ່ ສີຖັງໜຶ່ງໄດ້ຫຍັງ ສີອັນເຂົາມາໃຫ້ຫັ້ນນະ ແມ່ນ ເບິ່ງ ຊິເບິ່ງບິນກ່ອນທຸກຄົນ ໃຫ້ເບິ່ງນຳກັນເລີຍນະ ບລັອກ 500 ກ້ອນທຸກຄົນ ບລັອກ 500 ກ້ອນ ຊ່ອງລົມມີຢູ່ເກົ້າ ເກົ້າອັນ ເກົ້າອັນ ລາຄາຫັ້ນຊ່ອງລົມນີ້ຄືກ້ອນໜຶ່ງ 15,000 ກີບທຸກຄົນ ແລ້ວກະດິນບລັອກນີ້ລາຄາ 5,400 ລວມທັງໝົດ 2,835,000 ກີບ ອັນນີ້ຄືບ່າວສັນຍາທັນໄດ້ຈ່າຍເພິ່ນ ກໍເລີຍຖາມເພິ່ນວ່າ ອີ່ຫຍັງເຂົາເຈົ້າມາສົ່ງ ເພິ່ນວ່າດິນບລັອກເນາະ ດິນບລັອກນີ້ກໍພໍດີພໍເລີຍເນາະ ສ່ຳນີ້ເນາະ ຫ້ອງນ້ຳນີ້ ແມ່ນ ເຫຼືອອີກ ເອີ ເຫຼືອກໍຄືຊິບໍ່ຫຼາຍດອກເນາະ ບໍ່ຫຼາຍ ເອົາຄັນໄດມາເພີ່ມອີກທຸກຄົນ ເພື່ອຊິເຮັດທາງໃນມັນບໍ່ເຖິງນະ ເພາະວ່າຊິເອົາຄັນໄດໂຕນີ້ມັນຍາວເກີນ ຕ້ອງໄດ້ເອົາຄັນໄດສັ້ນ ໄປ ເອົາເຂົ້າ ອັນນີ້ຈະເປັນຫ້ອງນ້ຳທຸກຄົນ ທີແລກວ່າຊິເຮັດອັນສອງຫ້ອງທຸກຄົນ ແລ້ວກະເອົາໄປເອົາມາ ແລ້ວກະເປັນຫ້ອງດຽວນະ ຄິດວ່າຊິເຮັດປະຕູໃນນີ້ ແລະຊິເຮັດທາງນີ້ນີ້ ມັນເປັນໄປບໍ່ໄດ້ທຸກຄົນ ກໍເລີຍວ່າເຮົາໂທບອກທາງຊາວບ້ານວ່າໃຫ້ເຮັດປະຕູດຽວປ່ອງດຽວຊະ ເພາະວ່າຄັນເຮົາບໍ່ໄດ້ເຮັດສອງ ເຮັດອັນໜຶ່ງດີກວ່າ ເຮັດສອງນີ້ ໂອ້ຍ ບໍ່ຢາກເວົ້າເດ້ທຸກຄົນ ທາງນີ້ເປັນຫ້ອງຍາຄູ ບັດທາງນີ້ພັດຈົວນ້ອຍເຂົ້າ ພັດກຳລັງຖ່າຍ ພັດຍາຄູມາເປີດນີ້ ຄືຈະເອກັນອີກໄດ໋ເນາະ ກໍເລີຍວ່າ ເອົ້າ ໃຫ້ເພິ່ນເຮັດຫ້ອງດຽວຊະ ເພິ່ນກໍໄດ້ກໍ່ຂຶ້ນທຸກຄົນ ຍັງອີກບໍ່ດົນກໍອາດຈະສຳເລັດຫ້ອງນ້ຳນີ້ທຸກຄົນ ຕອນນີ້ທາງອ້າຍເພິ່ນກຳລັງແລ່ນສາຍຟືນສາຍໄຟທຸກຄົນເອີຍ ກໍຄືແລ່ນມານີ້ ເພິ່ນກໍມາໂຄ້ງໄວ້ຢູ່ເສົານີ້ທຸກຄົນ ແລະເພິ່ນກໍຊິໄດ້ເອົາລົງທາງນີ້ເດ້ທຸກຄົນ ແຕ່ບ່າວສັນຍາກໍຊິໄປຫາເບິ່ງປູນ ເບິ່ງສີ ເບິ່ງອີ່ຫຍັງວ່າມັນຍັງຫຼາຍເທົ່າໃດນະທຸກຄົນ ໄປ ໄປເບິ່ງນຳກັນ ອັນນີ້ຈະເປັນກະດານໄຟທຸກຄົນ ແມ່ນລະ ກົງເຕີ ກົງເຕີເທົ່າໃດ ທັບເທົ່າໃດເກາະ? 5/20 5/20 ລຸ້ນດິຈິຕອນ ລຸ້ນອອກໃໝ່ເດ້ ຄູ່ມື້ນີ້ ໂອ້ ລຸ້ນດິຈິຕອນ ໂດຍ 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 ລຸ້ນແຕ່ກີ້ເດ້ ແຕ່ກີ້ມີ 4/9 ລຸ້ນແຕ່ກີ້ເນາະ ຄືວ່າ ອັນຢາກຖາມແດ່ ອັນໝໍ້ຕັດໄຟນີ້ຫຼາຍປານໃດ ໝໍ້ຕັດໄຟນີ້? ອີງຕາມໄດ້ ໝໍ້ຕັດໄຟນີ້ ລ້ານປາຍກໍມີ. ໂອ້ ອີງຕາມເຂົາເວົ້າ ອີງຕາມຄູ່ມື້ເລີຍ ອີງຕາມແບບວ່າລຸ້ນ ລຸ້ນດີລຸ້ນບໍ່ດີ ເຂົາເຮັດອອກມາໝົດ ເຈົ້າມັກບໍ່ໄດ້ມີໝົດ. ແມ່ນ ລ້ານປາຍຂຶ້ນໄປເນາະ. ແມ່ນ ເອີ ໂອ້ ໂດຍ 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 ບາງເຮືອນ ບາງເຮືອນໃຫຍ່ເຂົາໃສ່ກໍ ຫ້ວຍ ເປັນໝື່ນພຸ້ນກໍມີໄດ໋ ບາງເຮືອນແບບຫຼູຫຼາໄປຄືໃນເມືອງຫຍັງຫັ້ນນະ ຄືຊາວບ້ານເຮົານີ້ມາຊີ້ກໍທຳມະດາ ທຳມະດາ ບ້ານເຮົາກໍຕົກຢູ່ 2 ລ້ານປາຍ. ບໍ່ ອັນຢາກຖາມແດ່ອ້າຍ ເຮົາໃສ່ໄຟນີ້ຈັກເດືອນຈັ່ງເຂົາເຈົ້າເກັບອັນນີ້? ໃສ່ໄຟນີ້ບໍ່? ແມ່ນ ໂຕນີ້ກໍ ມັນກໍ ສົມມຸດວ່າເຮົາເຊບອັບໄວ້ ມັນກໍຈ່າຍໄວ. ອໍ ຕົວຢ່າງວ່າເອົາຂໍ້ມູນຂອງຫຍັງຫັ້ນນະ ແຕ່ເຮົາຊິກຳນົດວ່າເທົ່າໃດເດືອນ ຕໍ່ເດືອນນີ້ ມັນບໍ່ແມ່ນຄືເຂົາເວົ້າຫາ ບໍ່ແມ່ນເນາະ. ເອີ ຕາມເດືອນ ເດືອນຕໍ່ເດືອນກໍໄດ້ ເດືອນຕໍ່ເດືອນກໍອອກບິນໄຟຫາ ຄືວ່າມາໃສ່ເດືອນນີ້ ເດືອນໜ້ານີ້ກໍໄດ້ເສຍແລ້ວຄ່າໄຟ. ມັນບໍ່ເສຍກໍໝາຍຄວາມວ່າພະລັງງານເຮົາກໍຢູ່ໃນຫັ້ນລະ ເຫັນບໍ່? ປະຊາຊົນບາງຄົນບໍ່ເຂົ້າໃຈ ວ່າເຂົາມາເກັບຈັກໜ້ອຍ ບາດດຽວຕື່ນເລີຍບໍ່? ຕື່ນເລີຍ ເຫັນບໍ່? ຄິດວ່າຍັງສູງສ່ຳໃດຈັ່ງຊິພໍອັນນີ້ຫະ? ໂຕນີ້ນີ້ ຫ້ອງນ້ຳນີ້ແຫຼະ ຫ້ອງນ້ຳນີ້ຍັງຊິໃສ່ນັ້ນໄດ້ ສູງເຕີບເດ້ ສູງເຕີບເນາະ ເພາະວ່າຢາກ ມັນຊິຕ່ຳທາງແອວພຸ້ນທຸກຄົນ. ຊ່ອງລົມອັນນີ້ຍັງເທໄດ້ ຄັນເທຈະມັນກໍສູງ. ອໍ ໃສ່ຫຍັງກ້ອນໜຶ່ງ ຈັ່ງໃສ່ຊ່ອງລົມ ກ້ອນໂຕນີ້ຈັ່ງໃສ່ຊ່ອງລົມ ໂຕນີ້ມັນພໍດີແລ້ວ ໂຕນີ້ ກ້ອນໂຕນີ້ ໃສ່ຊ່ອງລົມ. ໂດຍ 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 ຊ່ອງລົມເລີຍ. ປູນປີ້ນເຮົາຍັງຫຼາຍປານໃດ? ໄປ ໄປເບິ່ງທຸກຄົນ ໄປເບິ່ງນຳກັນ. ກໍຄືດິນບລັອກນີ້ເຂົາເຈົ້າສັ່ງມາໃໝ່ທຸກຄົນ ສັ່ງມາໃໝ່ນີ້ກໍ 2 ລ້ານປາຍນະ ບ່າວສັນຍາຍັງບໍ່ທັນໄດ້ຈ່າຍເທື່ອທຸກຄົນ ແຕ່ວ່າພຸ້ນແຫຼະ ເມືອຮອດເຮືອນພຸ້ນແຫຼະ ຈັ່ງຊິຊຳລະເງິນໃຫ້ເພິ່ນ ທາງຮ້ານຄ້າ. ບລັອກນີ້ເຮົາສັ່ງມາໃໝ່ນີ້ 500 ກ້ອນ 500 ກ້ອນ 500 ກ້ອນ. ຄັນວ່າມັນເຫຼືອຈາກຫ້ອງນ້ຳ ເຮົາກະ ຄັນວ່າເຮົາຕັ້ງເຮືອນຄົວໄວ້ ກະຊິໃສ່ເຮືອນຄົວເນາະ. ບໍ່ເຫຼືອ ບໍ່ເຫຼືອບໍ່? ຄັນບໍ່ເຫຼືອກະ ບໍ່ເຫຼືອ ແລ້ວເລີຍທຸກຄົນເອີຍ. ບໍ່ເຫຼືອນີ້ ໂອ້ ແອ້ວເນາະ ບ່າວສັນຍາລືມ ບໍ່ແມ່ນແອ້ວ ກັນເຈື່ອນ ກັນ ເທກັນເປື້ອນ ກັນເປື້ອນມັນ. ໂອ້ ໂດຍ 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 ແມ່ນໆ ໂອ້ ຂ້ອຍລືມ ຂ້ອຍລືມ. ຍັງບໍ່ສຳເລັດວ່າອັນນັ້ນມັນຊິເຫຼືອຈາກຫ້ອງນ້ຳ ແຕ່ບາງເທື່ອມັນຊິບໍ່ເຫຼືອຈາກນີ້ ກໍເຫຼືອຈາກນີ້ ແລ້ວຈັ່ງ ຈັ່ງວ່າກັນໃໝ່ ວ່າກັນໃໝ່. ໂອ້ CDM ແຕ້ມອັນດຽວກັນເລີຍເນາະ. ຈົນເບິ່ງບໍ່ອອກ ຕ້ອງໃສ່ແອ້ວໄດ໋ ຈັ່ງຊິງາມນີ້. ຍັງໃສ່ແອ້ວ ມາລອບໜ້ານີ້ເຫັນໂລດ. ອີຫຍັງອັນນີ້ຫະ ຜັກຫວານບໍ່ນີ້ຫະ? ຜັກຫວານ. ນີ້ທຸກຄົນ ຕົ້ນຜັກຫວານນີ້ ນີ້ຕົ້ນຜັກຫວານເດີທຸກຄົນ ນີ້ດອກມັນນີ້ ນີ້ ຕົ້ນໃຫຍ່ກໍມີ ຕົ້ນນ້ອຍກໍມີທຸກຄົນເອີຍ. ສາຍປູນເຮົາຍັງຈັກລູກບາດນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ກໍຄືປູນຂຽວນີ້ຍັງຢູ່ 13 ທຸກຄົນ ປູນແດງນີ້ຍັງຢູ່ ສອງ ສີ່ ຍັງຢູ່ເຈັດສອບ. ເພາະວ່າປູນແດງນີ້ຊິເທຫ້ອງນ້ຳ ເທຫ້ອງນ້ຳແລ້ວ ມັນຊິຍັງຊິເຫຼືອກໍປະມານສາມສອບ ກໍຊິໄດ້ກັນເປື້ອນອີກ ກັນເປື້ອນອີກ ຍັງບໍ່ພໍເດ້ປູນ. ແມ່ນ ຍັງບໍ່ພໍ ກໍ ແຕ່ວ່າປູນອັນນີ້ ປູນໂບກນີ້ຊິພໍຢູ່. ພໍ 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 ເທິງຕິດກະໂຫຼພ້ອມໃດ໋. ບໍ່ພໍແລ້ວອັນຕິດກະໂຫຼ ເພາະວ່າ ໂດຍ ສະເພາະ ຕິດກະໂຫຼນີ້ ບໍ່ ເຈົ້າຄິດວ່າຊິຕິດຂຶ້ນໜາສ່ຳໃດ? ປະມານຂໍ້ມືໜຶ່ງບໍ່ ຫຼືວ່າສອງຂໍ້ມື? ຕາມເຮົາເຮັດອັນນັ້ນດອກ ຕາມປະມານເອົາດອກ. ເຮົາ ຄັນວ່າເຮົາປູສູງຫຼາຍ ເຮົາກໍເປືອງປູນ. ເປືອງ ເປືອງປູນເປືອງຊາຍ. ຄັນວ່າເຮົາປູຕ່ຳກໍມັນບໍ່ ມັນພຽງ ແລ້ວກໍບໍ່ໄດ້ໜັກ. ເຫັນວ່າປູອັນກະໂຫຼນີ້ ເຮົາເທມັນບໍ່ພຽງ ໜຶ່ງມາມັນກໍຊິເປັນຫຼຸບເປັນນູນ ບ່ອນຫຼຸບ ບ່ອນນູນ ບ່ອນນີ້ເຈົ້າໄລ່ໃສ່ຫຼຸບ ໃຫ້ມັນເຖິງສະເໝີກັນ. ໂຕນີ້ມັນ ເຮົາປູມັນສະເໝີ ແລ້ວກໍມີແຕ່ວ່າຊິເອົາເທົ່າໃດ. ໂດຍ ເຊັນໜຶ່ງບໍ່ ຫຼືວ່າ 2 ເຊັນ ແລ້ວເຮັດອີງຕາມເຮົາຊິເຮັດໃຫ້ມັນມາດຕະຖານ. ແຕ່ວ່າປູນນີ້ບໍ່ພໍແລ້ວປູນ. ອໍ ໂດຍ ໂດຍ ມີແຕ່ວ່າເຮັດໄປ ມັນບໍ່ພໍສ່ຳໃດແລ້ວ ຈັ່ງວ່າກັນໃໝ່. ໂຕນີ້ຫັ້ນ ຄັນວ່າຖ້າໂຕໃດພໍແລ້ວກໍເຮົາໂຈະ ຖ້າໂຕໃດບໍ່ພໍກໍຊິແຈ້ງໃໝ່ອີກ. ໂອເຄ ໂອເຄ ທຸກຄົນ ໄປເບິ່ງຫ້ອງນ້ຳບາດນີ້. ອັນນີ້ຄືຫ້ອງນ້ຳເກົ່າທຸກຄົນ ຫ້ອງນ້ຳເກົ່າກໍຄືຫ້ອງນ້ຳອັນໃນວັດນີ້ແຫຼະ. ທີແລກວ່າຊິເຮັດສອງນະຫັ້ນ ແຕ່ວ່າເຮັດອັນໜຶ່ງແຫຼະ ເຮັດຫ້ອງນ້ຳຈົວອັນໜຶ່ງເດີ ດຽວນີ້ເດີ. ຕົ້ນອັນນີ້ກະຈະເປັນໄດ້ຕັດຖິ້ມແຫຼະ ເພາະວ່າຢາກໃຫ້ເພິ່ນໂບກອັນນີ້ທຸກຄົນ ໂບກໃໝ່ໝົດນີ້. ໂຕນີ້ກໍໂບກໃໝ່ບໍ່? ແມ່ນ ໂບກໃໝ່ ເສຍສີ ໂບກໃໝ່ ແລ້ວກໍທາສີໃໝ່ ໃຫ້ມັນໃໝ່ໝົດທຸກຄົນ. ເພາະວ່າບ່ອນຖ່າຍນີ້ຈັກຫ້ອງນີ້? ສອງ ສອງຫ້ອງ ສອງຫ້ອງ. ອັນນີ້ເຮັດຫ້ອງຈົວນີ້ ຫຼືວ່າຊິເອົາໂຕນີ້ເຮັດຫ້ອງຈົວກໍແລ້ວແຕ່ ນີ້ທຸກຄົນ ເຮັດຫ້ອງຈົວກໍຖາມວ່ານີ້ກໍຂຽນມ້ຽນ. ໂດຍ ມີຫ້ອງຄູບາ ຫ້ອງຈົວ ບໍ່ ອັນນັ້ນຫ້ອງ ອັນນັ້ນທົ່ວໄປເລີຍໂຕນະຫາ ເພາະວ່າຫ້ອງຄູບາມີເລີຍເດ້ ຢູ່ພຸ້ນເດ້ ເນາະ ຫ້ອງຈົວນີ້ເນາະ ຫ້ອງຈົວ. ຍາມບຸນຍາມສິນກໍຄູບາມາກໍເຂົ້າຫ້ອງຈົວນັ້ນແຫຼະ ຄູບາບ້ານອື່ນເດ້. ແມ່ນ ຫຼືວ່າເພິ່ນສະດວກກໍເພິ່ນໄປເຂົ້າຢູ່ພຸ້ນ. ແມ່ນ ໂຕໜຶ່ງນີ້ເຮັດຂອງພໍ່ອອກແມ່ອອກ ເພາະວ່າມີງານບຸນງານສິນເດ້ ພໍໄດ້ໃຫ້ເຂົາເຈົ້າຖ່າຍ. ເພາະວ່າບາງທີຄົນມັນມັກງ່າຍກໍມີເດ້ທຸກຄົນ ເພາະວ່າບ້ານບ່າວສັນຍານີ້ມັນຊິມີປ່າຫຼາຍເນາະ ແລ່ນເຂົ້າປ່າກໍມີບາງຄົນ. ແຕ່ວ່າໂຕໃດໂບກແລ້ວ ແລ້ວກໍບໍ່ໂບກ ໂຕນີ້ເພາະວ່າມີແຕ່ວ່າ ທາສີເອົາເລີຍ ລ້າງແລ້ວກໍທາສີເລີຍ ທາສີເລີຍ ໃຊ້ທາງຫຼັງ ໄດ້ໝົດແຫຼະ. ໂອ້ ທາງຫຼັງກໍໄດ້ ຍັງແຕ່ຂ້າງດຽວຫັ້ນ ຂ້າງດຽວຫັ້ນ. ໂອ້ ມັນກໍບໍ່ເຫິງແຫຼະ ຄັນເວົ້ານັ້ນນະ ບໍ່ຮອດອັນນັ້ນດອກ ບໍ່ຮອດປູນ ປູນມັນຊິໄດ້ບໍ່ ປະມານສອບໜຶ່ງ ຫຼື ສອງສອບນະ. ບໍ່ເກີນສອບໜຶ່ງ ບໍ່ເກີນສອບໜຶ່ງ ບໍ່ເກີນສອບໜຶ່ງພໍ ແມ່ນ ແລ້ວກໍທາສີ ແລ້ວມີແຕ່ເຮົາມາລ້າງອັນນີ້ ລ້າງໃຫ້ມັນ ລ້າງແລ້ວກໍທາລຳເລີຍ ທາບັດນີ້ ທາແອວມັນ ທາແອວມັນ ທານີ້ ແມ່ນທຸກຄົນ ນັ້ນແຫຼະ ໂຕນີ້ ແລ້ວກໍຊິປູໂຕນີ້ ແມ່ນ ຄັກແລ້ວບັດນີ້ ງ່າຍອອກ ງ່າຍອອກ ງ່າຍອອກ. ຢາກໃຫ້ເພິ່ນເຮັດໃໝ່ ນີ້ ເວລາມີບຸນມີສິນມັນຈັ່ງຄືແດ່ທຸກຄົນ. ນີ້ ມີແຕ່ວ່າທາໃໝ່ ແລ່ນໃໝ່ ຕິດຕັ້ງໃໝ່ໝົດ. ແມ່ນ. ໂອ້ ທາສີອັນນີ້ລະບໍ່ນີ້ຫາ? ໂອ້ ແຈ່ມເລີຍ. ແຕ່ວ່າແອວມັນນີ້ໃສ່ສີໃໝ່ເດີ ແອວມັນນີ້ເດີ. ສີດຳ. ແມ່ນ. ສີແດງ ສີແດງອ່ຳ. ທາງນັ້ນກໍໃສ່ສີໝົດເລີຍ ໃສ່ສີໝົດເລີຍ. ເຈົ້າບໍ່ລົງມາຕອນນັ້ນ ຄັນລົງມາມີຜູ້ແນະນຳ ເປັນໄປໄດ້ບໍ່ຢາກໃຫ້ທາໃນນີ້ຫັ້ນທຸກຄົນ ເພາະວ່າເຮົາຊິໃສ່ສີອື່ນຢູ່ດີ ມັນຈະບໍ່ເປືອງສີ. ຂອງຊື່ສີມາ ອັນນັ້ນທາທັບກໍໄດ້. ແມ່ນ ທາທັບຫັ້ນແຫຼະ ແຕ່ມັນຊິເປືອງສີ ເພາະວ່າສີເຮົາຕອນນີ້ຍັງຢູ່ຫ້າຖັງບໍ່ຕອນນີ້? ຫ້າຖັງພໍຢູ່ດອກທຸກຄົນ ເພາະວ່າຖັງໃຫຍ່ນະ ຖັງໃຫຍ່ເລີຍ. ເພິ່ນປະສົມຢູ່ບໍ່ແຫຼະ ເພິ່ນທາ? ປະສົມ ປະສົມນ້ຳແຫຼະ. ທາງໃນນີ້ຍັງບໍ່ໄດ້ທາເດ້ນີ້ເນາະ. ບໍ່ແລ້ວ ທາງໃນນີ້ມັນແບບນີ້ໄດ໋. ຮະ? ສີຂາວເດ້ທາງໃນ. ໂອ້ ທາງໃນສີຂາວເນາະ. ອໍ ນີ້ທຸກຄົນ ກໍປະມານນີ້ແຫຼະ. ອັນນີ້ຈະເປັນບ່ອນໄວ້ເຄື່ອງໄວ້ຂອງນະທຸກຄົນນີ້ ນີ້ຈະເປັນບ່ອນໄວ້ເຄື່ອງໄວ້ຂອງ. ເປັນຈັ່ງໃດປັກເລີພວກເຈົ້າຫະ ບໍ່ດັງ? ປັກເລີຂາດອີກແລ້ວ. ໂອ້ ແອມຄືວ່າບັກໃຫຍ່ໜຶ່ງ. ຂ້ອຍສົງໄສແອມກ້າຍປັກເລີ. ມັນຄືຊິຂາດດຸແທ້. ປັກເລີຈັກອັນ? ປັກເລີນີ້ມີຢູ່ສອງ ສອງປາກ ສາມຢູ່ອັນນັ້ນ ກົ້ນມັນຈັກຢູ່ໃສ. ເຈົ້າໃສ່ກົ້ນເທົ່າໃດ? ກົ້ນ 400 ຫຼື 200? 200. ໂອ້ ກົ້ນ 200. ໂອ້ ນີ້ທຸກຄົນ ໝໍ້ຕັດໄຟທີ່ບ່າວສັນຍາວ່ານະ ນີ້ໝໍ້ຕັດໄຟ ກໍຄືໝໍ້ຕັດໄຟນີ້ ເຮົາກໍຍັງຊິເວົ້າກັບເອື້ອຍເພິ່ນ ຫຼືວ່າເວົ້າກັບແມ່ບັນວົງສາເພິ່ນ ທຸກຄົນ ເຮົາຢາກໄປໃສ່ກຸດໃໝ່ນະ ເພາະວ່າເຮົາຈຳເປັນຕ້ອງໄດ້ໃສ່ເຄື່ອງຕັດໄຟຄືກັນ ເພື່ອຄວາມປອດໄພກໍວ່າແມ່ນທຸກຄົນ. ອັນນີ້ຄືທາງຊາວບ້ານເພິ່ນເຮັດອ່າງນ້ຳທຸກຄົນ ຄືອ່າງນ້ຳນີ້ ອ່າງນ້ຳໂຕນີ້ເພື່ອຊິໄດ້ນີ້ກໍຄືເຮັດບຸນຫຼາຍເທື່ອ ແລ້ວກໍມີຜູ້ສັດທາເພິ່ນມາບໍລິຈາກ ຫຼືວ່າມາມອບເຂົ້າວັດ ປະມານນີ້ແຫຼະເພິ່ນວ່າທຸກຄົນ. ເຮົາຊິຖາມເພິ່ນໃໝ່ຈັກໜ້ອຍນະ. ອັນນີ້ກໍຄືເຮົາໃສ່ໄດ້ໃນນີ້ທຸກຄົນ ກໍໄດ້ຂຶ້ນເທິງເລີຍ ແຕ່ວ່ານ້ຳບາດານໂຕທີ່ບ່າວສັນຍາຖັງໃໝ່ນີ້ທຸກຄົນ ເຮົາຈະບໍ່ໄດ້ໃສ່ໄດ້ນະ. ເປັນຫຍັງຈັ່ງວ່າບໍ່ໄດ້ໃສ່ໄດ້ທຸກຄົນ? ກໍຄືເວລາມີບຸນມີສິນ ໄຟຟ້າດັບ ມັນຈະບໍ່ມີນ້ຳໃຊ້ ນັ້ນແຫຼະ ກໍເລີຍວ່າໂຕນັ້ນປະໄວ້ສູບເລີຍ ຫ້ອງນ້ຳໂຕນັ້ນທຸກຄົນ. ໄປເບິ່ງນຳກັນ. ທ່ອນ ໄມ້ໃບເບ້ຍບໍ່ 30 ທ່ອນພຸ້ນບໍ່ນີ້? ເບິ່ງຊິກິນ ລອງເບິ່ງກິນໄດ້ບໍ່? ເບິ່ງທຸກຄົນ ແຊບເດ້ນ້ຳໂຕນີ້ ແຊບເດ້. ກໍພໍກິນຢູ່ດີກວ່າກິນນ້ຳປານະ. ເອີ ແມ່ນ. ນ້ຳນີ້ ນ້ຳບໍ່ຈາງປານໃດ. ນ້ຳນີ້ຊິຈາງຫຼືບໍ່ຈາງ ກັນນ້ຳມັນປອດສານພິດຢູ່ແລ້ວ ນ້ຳມັນຢູ່ລຸ່ມ. ທີແລກວ່າຊິໃສ່ໄດ້ ບໍ່ໄດ້ໃສ່ໄດ້ເດີໂຕນີ້ເດີ ເພາະວ່າເຮົາຢ້ານໄຟຟ້າດັບ ແລະເຮົາສະກົວພໍໄດ້ສູບໂຕນີ້ຫັ້ນນະ. ເວລາສຸກເສີນ ສຸກເສີນມັນຍາກ ແລະສຸກເສີນ ຄັນບໍ່ສຸກເສີນເຮົາກໍໄດ້ເອົາໂຕນີ້ກະພຸ້ຍຫັ້ນ ຜູ້ໃດສະດວກກໍມາໃນນີ້ຫັ້ນນະ ມັນຈັ່ງໄດ້ຫຼາຍຢ່າງທຸກຄົນເອີຍ. ມັນໄຟມັນ ແມ່ນ ດັບ ເຮົາບໍ່ຮູ້ເດ້. ໄປເບິ່ງກ່ອນວ່າເພິ່ນໄປຮອດຂັ້ນໃດແລ້ວທຸກຄົນ. ເອົາ ຊິສຳເລັດແລ້ວທຸກຄົນ ບາດນີ້ຍັງອີກບໍ່ດົນ ຍັງອີກດອກໜຶ່ງເພິ່ນວ່າ ກໍຄືດອກໂຕນີ້ນີ້ແຫຼະທຸກຄົນ. ໂອ້ ແລ້ວໝົດແລ້ວເນາະ ມີແຕ່ລົງມາຫາກະດານເນາະ ບາດນີ້ເນາະ ລົງມາຫາກະດານແລ້ວກໍສຳເລັດທຸກຄົນ ຄືໄປໄດ້ໝົດເລີຍນະ. ເອົາ ລໍເບິ່ງນຳກັນທຸກຄົນ ເລີ່ມຊິສຳເລັດແລ້ວທຸກຄົນ. ຕອນນີ້ເພິ່ນກຳລັງຕໍ່ສາຍຟືນສາຍໄຟ. ໂອ້ ຕອກໄດ້ເນາະ ປູນນີ້ເນາະ. ຕອກໄດ້. ຄິດວ່າຕອກບໍ່ໄດ້. ໂອ້ ແໜ້ນຄັກອີ່ຫຼີເດ້ທຸກຄົນ. ເພິ່ນແລ່ນຮຽບຮ້ອຍໝົດແລ້ວ ມີແຕ່ແລ້ວໂຕນີ້ກໍເອົາຟືນເອົາໄຟມາເລີຍເນາະ ອ້າຍເນາະ. ແລ້ວໆ ທຸກຄົນ ບາດນີ້ມີແຕ່ວ່າເພິ່ນຕໍ່ສາຍໄຟທາງນອກ ແລ້ວກໍສຳເລັດເລີຍນະ. ເປີດມາແລ້ວບໍ່ອ້າຍ? ເປີດມາແລ້ວ. ເປີດມາແລ້ວທຸກຄົນ. ເອົາ ລອງເບິ່ງບາດນີ້ຊິເປັນຈັ່ງໃດ ຊິໄດ້ຫຼືບໍ່? ວ້າຍ ຕື່ນມັນແຮງ. ໂອ້ ໂອ້ ໄຟມາ ໄຟບໍ່ມາບໍ່ໂຕນັ້ນ? ອັນນີ້ໄຟມາ. ໂດຍ. ໂຕນັ້ນບໍ່ໄດ້ຫາບໍ່ອ້າຍ? ທັນໄດ້ຕໍ່ໄຟມາເດ້. ອໍ ຕໍ່ໄຟຕ້ອງເປັນກົງເຕີເດ້ບັດນີ້. ຕ້ອງໄດ້ຕໍ່ອີກບາດໜຶ່ງ. ແລ້ວ ແລ້ວ. ນີ້ເດ້ ຮຸ່ງແລ້ວທຸກຄົນນີ້. ເອົ້າ ບາດນີ້ລອງເບິ່ງ ໃສ່ເມັດຢູ່ນອກ ຮຽບຮ້ອຍບາດນີ້. ເອົ້າ ທາງນອກນີ້ກໍໄດ້ແລ້ວທຸກຄົນ. ໄດ້ໝົດເລີຍເດີ. ທາງນອກນີ້ກໍໄດ້ ໄດ້ໝົດແລ້ວບາດນີ້. ກະມີແຕ່ທາງເຮົາຂາດນີ້ກະມີອັນດຽວທຸກຄົນ ກະຄືໝໍ້ຕັດນີ້ແຫຼະເນາະ ໝໍ້ຕັດ. ທາງນີ້ໄດ້ມາໝົດບໍ່? ສຽບເບິ່ງດູ. ແມ່ນໆ ນີ້ໄຟມາປົກກະຕິ. ປົກກະຕິໝົດເນາະ ປົກກະຕິທຸກຄົນ. ອັນນີ້ຄືກົງເຕີ ແຕ່ວ່າອັນໝໍ້ຫັ້ນເທົ່າໃດເກາະ? ເທົ່າໃດທັບເທົ່າໃດເກາະ? 5/20. ກໍຄືສຳເລັດເສັດສິ້ນທຸກຄົນ ລາຄາກໍ 16 ລ້ານ 5 ແສນກີບແມ່ນບໍ່? 16 ລ້ານ 5 ແສນ. 16 ລ້ານ 5 ແສນກີບ ກໍຄືເຮົາບໍ່ໄດ້ຈ່າຍເພິ່ນໃນມື້ນີ້ທຸກຄົນ ເຮົາຊິຈ່າຍເພິ່ນມື້ອື່ນຢູ່ເມືອງຊົນ ຫຼືວ່າບາງທີກໍຊິລົງພ້ອມລາວ ທຸກຄົນກໍຊິໃຫ້ເຫັນນຳກັນໃນຄລິບຄືເກົ່ານະ ເພາະວ່າບ່າວສັນຍາບໍ່ໄດ້ພົກເງິນມາອ້າຍ ບໍ່ໄດ້ພົກເງິນສົດມາ ຫຼືວ່າອ້າຍມີ QR ບໍ່? ມີຢູ່. ມີ QR ກໍເອົາເຟສກັນກໍໄດ້. ເອົາ ທຸກຄົນ ບາດນີ້ເຮົາກໍຊິຂອບໃຈແມ່ບັນວົງສາເພິ່ນຈາກ USA ກ່ອນ ທຸກຄົນເອີຍ. ບາດນີ້ກໍຄືຟືນໄຟຂອງເຮົານີ້ສຳເລັດເສັດສິ້ນແລ້ວ ຕໍ່ໄດ້ເປັນທີ່ຮຽບຮ້ອຍ ກໍຄືສາມດອກທຸກຄົນ. ໝໍ້ອັນນັ້ນເພິ່ນໃສ່ 5/20 ເນາະ ເພິ່ນວ່າເນາະ 5/20 ແລ້ວກະກົງເຕີດອກໄຟສາມດອກທຸກຄົນ ໃນລາຄາ 16 ລ້ານ 5 ແສນກີບທຸກຄົນເອີຍ. ແຕ່ວ່າຕິດກະໂຫຼນີ້ຍັງບໍ່ໄດ້ຕິດເທື່ອທຸກຄົນ ຄັນປູນບໍ່ພໍກໍທາງເພິ່ນວ່າຊິສັ່ງມາໃໝ່ທຸກຄົນເອີຍ. ເພິ່ນຊິສັ່ງມາໃໝ່. ແມ່ນໆ ກໍຄືອັນເທິງສາຍຟືນສາຍໄຟ ເທິງເສົາເຫຼັກນີ້ສີ່ຕົ້ນ ລາຄານີ້ 16 ລ້ານ 5 ແສນກີບ ມູນຄ່າທຸກຄົນ. ກໍຄືສາຍໄຟນີ້ 200 ບໍ່ລະວະ 200 ເທົ່າໃດອ້າຍໝົດ? ລາຄາສາຍໄຟນີ້ໂຄ້ງ 420 ແມັດ. ອໍ ໝົດເລີຍ. ແມ່ນ ໂຄ້ງຍາວໝົດເລີຍເດ້. ໝົດເລີຍເນາະ ກັບເສົາເຫຼັກນີ້ສີ່ເສົາ ສີ່ຕົ້ນ ສີ່ຕົ້ນ ສີ່ເສົາ ແລ້ວກະດອກໄຟສາມດອກ 400 ໝົດ. ໂອ້ ເອົາ ເມືອກ່ອນເດີອ້າຍເດີ. ມີແຕ່ວ່າເຮົາຊິໄປໂອນເງິນໃຫ້ເພິ່ນຢູ່ພຸ້ນແຫຼະທຸກຄົນ ບ່ອນມັນມີສັນຍານພຸ້ນແຫຼະ ກໍຊິໃຫ້ FC ເບິ່ງນຳກັນ. ສຳເລັດເປັນທີ່ຮຽບຮ້ອຍທຸກຄົນ ກໍຄືຟືນໄຟນີ້ບ່າວສັນຍາມາໃສ່ຕາມອັນທີ່ເວົ້າກັນແຫຼະທຸກຄົນ ກໍຄືລາຄາກໍ 16 ລ້ານເນາະ. 16 ລ້ານນີ້ບໍ່ໄດ້ມີແຕ່ໄຟເດີທຸກຄົນ ບ່າວສັນຍາຊິໄລ່ໃຫ້ຟັງ ກໍມີສາຍໄຟນີ້ ສາຍໄຟ ແລ້ວກໍມີຫຼັກເຫຼັກກໍສີ່ຕົ້ນເນາະ ສີ່ຕົ້ນ ຫຼືວ່າສີ່ເສົາ ແລ້ວກໍໄຟສາມດອກທຸກຄົນ ໃນລາຄາ 16 ລ້ານ 5 ແສນກີບ. ອັນນີ້ກໍຈະເປັນເງິນແມ່ບັນວົງສາຈາກ USA ທຸກຄົນເອີຍ ກໍໄດ້ເພິ່ນຫັ້ນແຫຼະມາອັນຊ່ວຍເຫຼືອວັດບ້ານບ່າວສັນຍາ ຫຼືວ່າວັດບ້ານສະໜາມໄຊທຸກຄົນ. ຄັນບໍ່ມີເພິ່ນກໍຄືຊິບໍ່ມີໃນມື້ນີ້ເນາະ. ແມ່ນທຸກຄົນ ອັນນີ້ກໍຄິດວ່າກຸຕິເນາະນີ້ເນາະ ກຸຕິ ເວົ້າກັນກັບເພິ່ນທີແລກທຸກຄົນ ເພິ່ນວ່າອັນສັນຍາວ່າ ວັດບ້ານເຈົ້າຫັ້ນມັນເປັນຈັ່ງໃດ ວ່າອັນທາງແມ່ນີ້ກະຊິຊ່ວຍໃຫ້ຊາວບ້ານເຮັດ ວ່າປະມານເທົ່າໃດ. ເວົ້າກັນກັບເພິ່ນວ່າ 70-80 ລ້ານທຸກຄົນ ວ່າສຳເລັດ ວ່າບາດມາເຮັດແລ້ວແໝທຸກຄົນ 100 ປາຍລ້ານທຸກຄົນເອີຍ. ບ່າວສັນຍາຊິສະຫຼຸບໃຫ້ໃນຄລິບໜ້ານະ ກະຮູ້ແຕ່ເດົາໆ ນີ້ກະເດົາໆຊື່ໆເດີທຸກຄົນ ອັນນີ້ບໍ່ແມ່ນວ່າເດົາໆ ແຕ່ວ່າເງິນໂຕທີ່ໂອນມາໃໝ່ເຮົາຍັງບໍ່ທັນໄດ້ໄລ່ເຂົ້າເດີທຸກຄົນ. ເງິນເກົ່າຫັ້ນມີຢູ່ 178,550,000 ກີບທຸກຄົນເອີຍ. ແລ້ວກະເງິນທີ່ໂອນມາໃໝ່ນີ້ຍັງບໍ່ໄດ້ໄລ່ ເພາະວ່າກຸຕິເຮົາຍັງບໍ່ທັນໄດ້ແລ້ວເທື່ອເນາະ. ແມ່ນ ເຮົາຄິດວ່າຄັນແລ້ວນີ້ມັນຊິບໍ່ 200 ພຸ້ນບໍ່ທຸກຄົນ. ເຮົາກະຊິເບິ່ງຕາມມູນຄວາມຈິງຫັ້ນແຫຼະທຸກຄົນ. ເອົາ ກ່ອນອື່ນເຮົາກະຊິໄດ້ອວຍໄຊໃຫ້ພອນໃຫ້ແມ່ບັນວົງສາເພິ່ນກ່ອນທຸກຄົນເນາະ. ເອົາ ສາທຸເດີ ຂໍໃຫ້ແມ່ຈົ່ງມີແຕ່ສຸຂະພາບເຂັ້ມແຂງ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່ບັນເດີ. ສາທຸເດີ ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເດີແມ່ເດີ. ຄັນມີກິດການງານຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີແມ່ເດີ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກະມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າໃຫ້ໄຫຼມາຄືນ້ຳແກງເດີແມ່ບັນເດີ. ໃຫ້ນັ່ງນັບແຕ່ແບ້ງແລງເຊົ້ານັບບໍ່ໄຫວ ສາທຸ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ. ສຳລັບ EP ນີ້ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.